ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ ເຮົາມາຕິດຕາມທີ່ກອງກຳປັ່ນທະຫານເຮືອຣັດເຊຍ ຢ້ຽມຢາມແຂວງແຂງຮົວ ສາທາລະນະລັດສັງຄົມນິຍົມຫວຽດນາມ. ກອງກຳປັ່ນທະຫານເຮືອຣັດເຊຍ ນຳໂດຍຜູ້ບັນຊາການ ພ້ອມດ້ວຍນາຍທະຫານ ແລະ ລູກເຮືອ ໄດ້ເຂົ້າທຽບທ່າກຳປັ່ນສາກົນກຳແລງ ແຂວງແຂງຮົວ ແລະ ເລີ່ມຕົ້ນການຢ້ຽມຢາມຫວຽດນາມ ນັບແຕ່ວັນທີ 26 ຫາວັນທີ 29 ກໍລະກົດນີ້. ການຢ້ຽມຢາມເປັນການເຄື່ອນໄຫວລະອຽດ ເພື່ອຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືລະຫວ່າງກະຊວງປ້ອງກັນປະເທດຫວຽດນາມ ແລະ ສະຫະພັນຣັດເຊຍ. ພ້ອມນັ້ນກໍເປັນອີກບາດກ້າວໜຶ່ງໃນການຫັນໝາກຜົນການຢ້ຽມຢາມສະຫະພັນຣັດເຊຍຢ່າງເປັນທາງການຂອງທ່ານພົນເອກ ຟານ ວັນຢ່າງ ກຳມະການກົມການເມືອງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ເມື່ອເດືອນພຶດສະພາ 2026 ໃຫ້ປາກົດຜົນເປັນຈິງ. ປະກອບສ່ວນປັບປຸງການພົວພັນມິດຕະພາບທີ່ເປັນມູນເຊື້ອ ແລະ ຊຸກຍູ້ການຮ່ວມມືດ້ານປ້ອງກັນຊາດ, ພິເສດແມ່ນການຮ່ວມມືທະຫານເຮືອລະຫວ່າງສອງປະເທດ. ຕາມການຢັ້ງຢືນຂອງລັດຖະບານຍີ່ປຸ່ນ, ຈຳນວນຜູ້ເສຍຊີວິດຍ້ອນເຫດແຜ່ນດິນໄຫວທີ່ມີຄວາມແຮງ 7.1 ລິກເຕີ ເກີດຂຶ້ນໃນວັນທີ 28 ກໍລະກົດ ຢູ່ເຂດພາກໃຕ້ຍີ່ປຸ່ນໄດ້ເພີ່ມຂຶ້ນຫຼາຍ. ການຖະແຫຼງຂ່າວໃນເວລາ 8 ໂມງ 30 ນາທີຂອງຕອນເຊົ້າວັນທີ 29 ກໍລະກົດ ຕາມເວລາທ້ອງຖິ່ນ, ທ່ານນາງ ຕາກາຊິ ຊາແນະ ນາຍົກລັດຖະມົນຕີຍີ່ປຸ່ນ ຢັ້ງຢືນວ່າ ຈຳນວນຜູ້ເສຍຊີວິດຍ້ອນເຫດແຜ່ນດິນໄຫວໄດ້ເພີ່ມຂຶ້ນເປັນ 13 ຄົນແລ້ວ. ການນຳຍີ່ປຸ່ນໄດ້ເນັ້ນໜັກວ່າ ຄະນະຊີ້ນຳການຮັບມືກັບໄພພິບັດສຸກເສີນຍີ່ປຸ່ນຕ້ອງເກັບກຳຂໍ້ມູນ ແລະ ຍູ້ໄວບັນດາຄວາມມານະພະຍາຍາມກູ້ໄພກູ້ຊີບຜູ້ປະສົບເຄາະຮ້າຍ. ທ່ານນາງ ຕາກາຊິ ຊາແນະ ນາຍົກລັດຖະມົນຕີຍີ່ປຸ່ນ ຢັ້ງຢືນວ່າ ລັດຖະບານ ແລະ ບັນດາພະນັກງານຂະແໜງການທີ່ກ່ຽວຂ້ອງ ພວມສົມທົບກັນຢ່າງແໜ້ນແຟ້ນ ເພື່ອໜູນຊ່ວຍວຽກງານຮັບມື. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.